ລ່າສຸດເກີດເຫດຜົວເອົາປືນຍິງເມຍຈົນເສຍຊີວິດເນາະ, ສາເຫດມາຈາກວ່າຜົວຂໍຄືນດີເມຍ ແຕ່ວ່າເມຍບໍ່ຍອມເນາະ, ຜົວກໍເລີຍວ່າເອົາປືນມາຍິງເມຍຈົນເສຍຊີວິດ ແລະ ໃນປັດຈຸບັນກໍຖືວ່າມີການນຳຈັບກັນ ໂດຍມີຄ່າໂຕຢູ່ທີ່ 50 ລ້ານກີບ ທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk The News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກະຄືວ່າຜົວຂໍຄືນດີເມຍ ແລ້ວເມຍບໍ່ຍອມ, ຜົວກໍເລີຍວ່າຈົກປືນອອກມາຍິງເມຍຈົນເສຍຊີວິດເນາະ ແລະ ໃນປັດຈຸບັນກໍຖືວ່າມີການໃຫ້ຄ່າໂຕນຳຈັບຜົວ, ຖ້າວ່າຜູ້ໃດຈັບຊາຍຄົນດັ່ງກ່າວເນາະ ທີ່ວ່າເອົາປືນຍິງເມຍໄດ້ຫັ້ນນະ ຈະມີຄ່າໂຕຢູ່ທີ່ 50 ລ້ານກີບ ທ່ານຜູ້ຊົມເນາະ. ອັນນີ້ ໂອ້ ກໍຖືວ່າເປັນເລື່ອງທີ່ໜ້າເສົ້າຢູ່ໃນສັງຄົມລາວໃນປັດຈຸບັນເນາະ, ບໍ່ຮູ້ວ່າເນື່ອງສາເຫດໃດ, ແຕ່ວ່າທີ່ຜ່ານມາ ຖ້າວ່າເຮົາສັງເກດເບິ່ງເນາະ ກໍຖືວ່າເກີດຂຶ້ນເລື້ອຍໆ ທ່ານຜູ້ຊົມ. ຢ່າງເຊັ່ນ ໃນຊ່ວງທີ່ຜ່ານມາກໍມີການຍິງກັນຈົນເສຍຊີວິດຢູ່ທີ່ແຂວງສະຫວັນນະເຂດເນາະ ທ່ານຜູ້ຊົມ, ທີ່ວ່າຜົວຍິງເມຍ ແລ້ວຍິງຕົວເອງເສຍຊີວິດ. ແລ້ວກໍຍັງມີອີກຄົນຈີນທີ່ວ່າຂ້າເມຍຕົວເອງເນາະ, ອັນນັ້ນກໍຄິດວ່າເມຍຕົວເອງຈະຂ້າມໄປໄທ ເພື່ອທີ່ຈະໄປຫາຜູ້ບ່າວໄທ ແລ້ວກໍຫວງ ເລີຍບໍ່ເອົາພາສະປອດໃຫ້, ສຸດທ້າຍກໍຂ້າກັນຕາຍເນາະ, ສຸດທ້າຍຄົນຈີນກໍຖືກຈັບໄປ. ເຊິ່ງຕໍ່ກັບເຫດການນີ້ທ່ານຜູ້ຊົມ ຖືວ່າມັນເກີດຂຶ້ນເລື້ອຍໆເນາະ. ອັນນີ້ສຳລັບເຮົາເບິ່ງແລ້ວ ສາເຫດນີ້ແຫຼະແມ່ນເກີດດ້ວຍຄວາມຫຶງຫວງ ຫຼື ແມ່ນຫຍັງຈັກຢ່າງເນາະ ຕາມເບິ່ງແລ້ວ, ເພາະວ່າຂ່າວໂຕນີ້ເຮົາກໍຈະເອົາມາຈາກເພຈຄວາມສະຫງົບຂອງລາວທ່ານຜູ້ຊົມ, ເຊິ່ງເຂົາເຈົ້າໄດ້ຂຽນເອົາໄວ້ແນວນີ້ເນາະ. ເຈົ້າໜ້າທີ່ ປກສ ກຸ່ມຫ້ວຍຈຽມ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ລາຍງານເຫດການຄາດຕະກຳຢູ່ບ້ານສົມສະໄໝ ເມືອງໄຊທານີ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນເວລາປະມານ 14 ຫາ 15 ໂມງ ຫຼືວ່າປະມານບ່າຍ 2 ຫາບ່າຍ 3 ແຫຼະທ່ານຜູ້ຊົມ ຂອງວັນທີ 21 ພຶດສະພາ 2025 ເນາະ ກໍຄືມື້ວານນີ້ ໄດ້ມີເຫດຄາດຕະກຳຢູ່ບ້ານສົມສະໄໝ ເມືອງໄຊທານີ ນະຄອນຫຼວງວຽງຈັນ. ຜູ້ກໍ່ເຫດຊື່ທ້າວ ເຢັງລໍ ອາຍຸ 48 ປີເນາະ ເຊິ່ງບໍ່ຮູ້ອາຊີບ, ບ່ອນຢູ່ແມ່ນບໍ່ແນ່ນອນທ່ານຜູ້ຊົມ, ເຊິ່ງບັດປະຈຳໂຕແມ່ນອອກຢູ່ບ້ານຜາສັງ ເມືອງເຟືອງ ແຂວງວຽງຈັນເນາະ. ຕາມເບິ່ງຊື່ແລ້ວໜ້າຈະເປັນເຜົ່າມົ້ງທ່ານຜູ້ຊົມເນາະ, ເພາະວ່າຊື່ທ້າວ ເຢັງລໍ ໜ້າຈະແມ່ນເຜົ່າມົ້ງ 100% ແຫຼະ ຕາມເບິ່ງຊື່. ແລະ ຕໍ່ມາຜູ້ກ່ຽວໄດ້ໃຊ້ປືນສັ້ນເນາະ ບໍ່ຮູ້ຊະນິດ ຍິງເມຍຜູ້ກ່ຽວຈຳນວນໜຶ່ງລູກ ເຂົ້າທາງຫຼັງສອດກາງເອິກເບື້ອງຊ້າຍເນາະ ເຮັດໃຫ້ນາງ ອືທາວເນາະ ນາງ ອືທາວ ອາຍຸ 29 ປີ ປະຊາຊົນຢູ່ບ້ານສົມສະໄໝ ຜູ້ເປັນເມຍເລີຍໄດ້ເສຍຊີວິດຄາທີ່ຢູ່ໜ້າຮ້ານຂາຍເຄື່ອງຍ່ອຍ ຢູ່ທີ່ສີ່ແຍກໃກ້ກັບໂຮງຮຽນປະຖົມ. ພາຍຫຼັງທີ່ໄດ້ກໍ່ເຫດ ທ້າວ ເຢັງລໍ ແມ່ນໄດ້ຂີ່ລົດຈັກຫຼົບໜີ, ລົດຈັກແມ່ນປະເພດລົດຄິກໄອສີດຳທ່ານຜູ້ຊົມ, ມຸ່ງໜ້າມາທາງຂົວບ້ານສົມສະໄໝ ເຊິ່ງປັດຈຸບັນຍັງຈັບຕົວບໍ່ໄດ້ເນາະ. ແລະ ຍາດພີ່ນ້ອງຂອງຜູ້ເສຍຊີວິດໃຫ້ຂໍ້ມູນກັບເຈົ້າໜ້າທີ່ວ່າ ຜູ້ເສຍຊີວິດກັບຜູ້ກໍ່ເຫດເນາະ ເປັນຜົວເມຍ ແລະ ຜິດຖຽງກັນມາກ່ອນ. ຄັ້ງນີ້ຜູ້ເປັນຜົວໄດ້ນຳມາຫາເມຍຢູ່ບ້ານສົມສະໄໝ ເພື່ອຮຽກຮ້ອງຂໍໃຫ້ເມຍຄືນດີນຳຜົວ, ແຕ່ວ່າເມຍບໍ່ຍອມໄປນຳເນາະ ຈຶ່ງເຮັດໃຫ້ມີຄວາມຄຽດແຄ້ນ ກໍເລີຍຄາດຕະກຳໃນຄັ້ງນີ້ເນາະ. ເຊິ່ງຜ່ານມາຜູ້ກໍ່ເຫດເຄີຍຖືກກັກໂຕຢູ່ໃນຂໍ້ຫາທຳຮ້າຍຮ່າງກາຍ. ປັດຈຸບັນເຈົ້າໜ້າທີ່ກຳລັງນຳຊອກໂຕຜູ້ກໍ່ເຫດມາສືບສວນສອບສວນ ເພື່ອລົງໂທດຕາມກົດໝາຍ. ລ່າສຸດ ພີ່ນ້ອງຂອງຜູ້ເສຍຊີວິດໄດ້ໂພສລົງເຟສບຸກ ຈະໃຫ້ລາງວັນນຳຈັບຜູ້ກໍ່ເຫດເນາະ ຈຳນວນເງິນເປັນ 50 ລ້ານກີບທ່ານຜູ້ຊົມ. ຖ້າຫາກວ່າໃຜພົບເຫັນຜູ້ຖືກສົງໄສ ຮີບຮ້ອນແຈ້ງຂໍ້ມູນຕໍ່ເຈົ້າໜ້າທີ່ໂດຍດ່ວນເນາະ, ຖືວ່າຈະມີຄ່າຈ້າງນຳໂຕຢູ່ທີ່ 50 ລ້ານກີບທ່ານຜູ້ຊົມ ຫຼືວ່າເກືອບແສນບາດນັ້ນແຫຼະ. ຕາມເບິ່ງແລ້ວ ສາເຫດ ຫຼືວ່າແຮງຈູງໃຈທີ່ເກີດການຄາດຕະກຳໃນຄັ້ງນີ້ ກໍຄືວ່າຍ້ອນຄວາມຫຶງຫວງ ແລະ ບໍ່ໄດ້ດັ່ງໃຈຕົວເອງເນາະ, ກໍຄືວ່າຕົວເອງໄດ້ຂໍຄືນດີນຳເມຍແລ້ວ ແຕ່ວ່າເມຍບໍ່ຍອມຄືນດີ ແລ້ວຕົວເອງກໍໄດ້ເອົາປືນຍິງເມຍຈົນເສຍຊີວິດເນາະ. ແຕ່ກ່ອນອື່ນ ເຮົາຕ້ອງກັບມາເບິ່ງຕົວເອງກ່ອນເນາະ, ບໍ່ແມ່ນວ່າຊິໃຈຮ້ອນຟູມຟາຍແລ້ວຊິໄປເຮັດແບບນີ້. ເຫັນບໍ່ ເວລາມັນເກີດຂຶ້ນແລ້ວມັນມີແຕ່ຄວາມເສຍຫາຍ ແລະ ຕົວເອງກໍຢູ່ລາວແບບລຳບາກເນາະ, ມີການຈັບໂຕ. ຖ້າວ່າຜູ້ໃດເຫັນກໍຕິດຕໍ່ຫາເຈົ້າໜ້າທີ່ເນາະ, ເພາະວ່າມີຄ່ານຳຈັບໂຕ 50 ລ້ານກີບ. ດຽວເຮົາກໍຈະໄປຊອກເບິ່ງກ່ອນວ່າເຫັນຫຼືບໍ່ເນາະ. ອັນນີ້ເວົ້າຢອກຊື່ໆທ່ານຜູ້ຊົມ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດ ມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຫຼືສຳລັບທ່ານໃດທີ່ເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຢ່າລືມເຂົ້າໄປກົດຕິດຕາມຊ່ອງ ໄປກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.